ສະບາຍດີ, ມື້ນີ້ຄິດຢາກກິນຂະໜົມ ກໍເລີຍວ່າມາເຮັດຊະ. ອັນນີ້ເຂົາຮ້ອງວ່າຂະໜົມຕາຄວາຍ, ອີກແບບໜຶ່ງກໍຄືຂະໜົມໂອໂລ້ເນາະ, ແຕ່ກໍບໍ່ຮູ້ວ່າຮ້ອງຖືກບໍ່, ຖ້າຮ້ອງຜິດກໍຂໍໂທດຂໍອະໄພນຳເດີ້. ແລະນີ້ກໍຄືໜ້າຕາເຮັດອອກມາມື້ນີ້ເນາະ, ມີສາມສີເດີ້, ມີສີຂາວ, ສີມ່ວງ ແລະກະສີຂຽວ. ດຽວເຮົາມາເບິ່ງຕອນທອດເດີ້ວ່າຊິເປັນແບບໃດ. ແລະແລ້ວມັນກໍຮອດຕອນເຮົາທອດເດີ້, ນີ້ນະ ເຮົາໃສ່ໝໍ້ມັນເອົາໜ້ອຍນີ້ ແລ້ວກະມັນຈະຄົນຍາກນີ້ ໃສ່ຫຼາຍນີ້. ດຽວຊິຕັກອອກກ່ອນ ໃຫ້ມັນນ້ອຍລົງກ່ອນ ມັນຈຶ່ງຄົນງ່າຍ. ຖ້າໃສ່ໝໍ້ໃຫຍ່ນະ ກໍຊິຄົນງ່າຍກວ່ານີ້. ແຕ່ດ້ວຍຄວາມໃສ່ໝໍ້ນ້ອຍ ແລ້ວກະເຮັດເລີຍຊະ, ຕັກອອກໃຫ້ມັນນ້ອຍ ແລ້ວກະຄົນລິ້ງມັນແບບນີ້, ດຽວມັນສຸກແລ້ວມັນຫາກຟູເປັນໜ່ວຍມົນໆອີກເດີ້. ກໍບໍ່ໄດ້ໃຊ້ໄຟແຮງຫຼາຍ, ຄ່ອຍໆເຮັດ. ຈາກມັນສຸກແລ້ວເຮົາກໍຕັກມາໃສ່ອີກນີ້. ແລ້ວກະມັນເລີ່ມສຸກ ມັນກໍຈະຟູແບບນີ້ແຫຼະ. ໃຊ້ໄຟຄ່ອຍໆທອດມັນ ແລ້ວກະຄົນໄປປະມານ 10 ນາທີນີ້ແຫຼະ ກໍໜ້າຈະສຸກລະ ຄິດວ່າ. ມັນກໍກອບເດ້ ຫອມ ຫອມໝາກພ້າວ ເພາະວ່າໃສ່ຢູ່ທາງໃນ ເຮົາຈະໃສ່ເປັນຖົ່ວຂຽວ ຖົ່ວເຫຼືອງຫັ້ນ ແລ້ວກະໝາກພ້າວຂູດໃສ່ປົນນຳໄສ້ມັນ. ຈາກສຸກແລ້ວເຮົາກໍຕັກມັນອອກມາສະເດັດນ້ຳມັນໃຫ້ແລ້ວແບບນີ້. ສີຂຽວມັນບໍ່ຄ່ອຍຂຽວເນາະ ເປັນນຳມາເຮົາໃສ່ສີໃບເຕີຍມັນບໍ່ຄ່ອຍຂຸ້ນນີ້. ນີ້ກໍຈະເປັນສີຂາວເດີ້. ເຮົາໃສ່ອັນນ້ຳໝາກພ້າວ ໃສ່ສີຂາວນະ, ສີຂຽວແມ່ນໃບເຕີຍ, ສ່ວນສີມ່ວງນີ້ແມ່ນມັນມ່ວງ. ເຮົາຢາກໄດ້ສີເພື່ອໃຫ້ມັນງົດງາມ, ແຕ່ວ່າມັນກໍແຊບ. ເອົາມັນນີ້ນະໃສ່ ມັນຈະເຮັດໃຫ້ເນື້ອຂະໜົມມັນນຸ້ມໆ. ນີ້ແຫຼະ ດຽວຊິກັດໃຫ້ເບິ່ງເດີ້ວ່າທາງໃນເປັນແບບໃດ. ທາງໃນຈະເປັນ ມີໝາກພ້າວຢູ່ທາງໃນເດີ້. ບາງຄົນເຂົາເຈົ້າກໍບໍ່ມັກ ເຂົາບໍ່ໄດ້ໃສ່, ແຕ່ວ່າສ່ວນຕົວເຮົາແລ້ວເຮົາມັກໃສ່ໝາກພ້າວທາງໃນ ມັນຈະຫອມ. ແລ້ວກະໜ້າຕາຊິເປັນແບບນີ້ແຫຼະ ແຊບ ເຮັດກິນເອງ ແຊບເອງ. ດຽວນີ້ຖ່າຍໃຫ້ເບິ່ງແບບນີ້ເດີ້, ດຽວມື້ໜ້າເຮັດຂະໜົມອື່ນລະຊິຖ່າຍໃຫ້ເບິ່ງໃໝ່ອີກ. ບາຍບາຍ.